ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມັນມີເລື່ອງທີ່ໜ້າຕະຫຼົກ ແລະ ກໍໜ້າຫົວຂວັນເລື່ອງໜຶ່ງ ກ່ຽວກັບໂດນັລ ທຣຳ ຫຼືວ່າກ່ຽວກັບສະຫະລັດອາເມລິກາ, ເຊິ່ງຂ້າພະເຈົ້າກໍຄິດວ່າ ໜ້າຈະເອົາມາເວົ້າມາເລົ່າ ແລ້ວກໍມາເປີດເຜີຍໃຫ້ທ່ານຜູ້ຊົມຫຼາຍໆຄົນໄດ້ຮັບຊົມຮັບຟັງນຳກັນ, ທ່ານຜູ້ຊົມ. ເລື່ອງຂອງມັນມີຢູ່ວ່າ ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນ ໄດ້ອອກມາເປີດເຜີຍວ່າ ສະຫະລັດອາເມລິການັ້ນສາມາດສ້າງລາຍຮັບໄດ້ຢ່າງເປັນກອບເປັນກຳ ແລະ ກໍໄດ້ເປັນຈຳນວນມະຫາສານ. ເວົ້າງ່າຍໆກໍຄືໄດ້ຫຼາຍພັນລ້ານໂດລາສະຫະລັດ ຈາກການເຂົ້າໄປຮຸກຮານ ຫຼືວ່າຈາກການເຂົ້າໄປຍຶດຄອງປະເທດເວເນຊູເອລານັ້ນເອງ, ທ່ານຜູ້ຊົມ. ແລະ ໂດນັລ ທຣຳ ກໍບອກວ່າ ສິ່ງດັ່ງກ່າວນີ້ ຫຼືວ່າເຫດການດັ່ງກ່າວນີ້ ມັນກໍຈະເກີດຂຶ້ນກັບປະເທດອີຣານເຊັ່ນດຽວກັນ. ໝາຍຄວາມວ່າສະຫະລັດອາເມລິການັ້ນຈະເຂົ້າໄປສ້າງຜົນປະໂຫຍດ ແລະ ກໍກອບໂກຍເອົາຊັບພະຍາກອນທຳມະຊາດຕ່າງໆ, ໂດຍສະເພາະແມ່ນນ້ຳມັນ ແລະ ກໍອາຍກາດທຳມະຊາດຂອງປະເທດອີຣານນຳເຊັ່ນດຽວກັນ, ທ່ານຜູ້ຊົມ. ເຫັນບໍ່? ເຫັນບໍ່ທ່ານຜູ້ຊົມ? ເຫັນແບບດຽວກັບຂ້າພະເຈົ້າເຫັນບໍ່? ຄືຂ້າພະເຈົ້າຢາກບອກວ່າ ແທ້ຈິງແລ້ວສິ່ງທີ່ສະຫະລັດອາເມລິກາໄດ້ກ່າວອ້າງມາທັງໝົດນັ້ນ ບໍ່ວ່າຈະເປັນຢູ່ເວເນຊູເອລາກໍດີ, ຢູ່ທີ່ປະເທດອີຣານກໍດີ ຫຼື ປະເທດອື່ນໆທີ່ມີພະລັງງານ, ບໍ່ວ່າຈະເປັນນ້ຳມັນ ແລະ ກໍອາຍກາດທຳມະຊາດນັ້ນ, ອາເມລິກາກ່ອນຈະເຂົ້າໄປເຮັດສົງຄາມກັບປະເທດເຫຼົ່ານີ້ ຫຼືວ່າກ່ອນຈະເຂົ້າໄປຮຸກຮານ ຫຼືວ່າຍຶດຄອງບັນດາປະເທດເຫຼົ່ານີ້ນັ້ນ, ອາເມລິກາມັກຈະມີຂໍ້ອ້າງ ຫຼືວ່າມັກຈະມີຄຳເວົ້າແບບສວຍຫຼູ ເພື່ອເຮັດໃຫ້ຕົນເອງນັ້ນສາມາດຍົກກອງກຳລັງ ຫຼືວ່າຍົກກອງທັບຂອງຕົນເອງເຂົ້າໄປຮຸກຮານ ແລະ ກໍເຂົ້າໄປຍຶດຄອງ ຫຼືວ່າໂຈມຕີປະເທດເຫຼົ່ານີ້ໄດ້, ກ້າວໄປເຖິງການກອບໂກຍເອົາຊັບພະຍາກອນທຳມະຊາດຂອງປະເທດເຫຼົ່ານີ້ໄປເປັນຂອງປະເທດຕົນເອງໄດ້ນັ້ນ. ໂອ້ຍ ມັນມີຫຼາຍຂໍ້ອ້າງທ່ານຜູ້ຊົມ ແລະ ກໍສວຍຫຼູອີ່ຫຼີທ່ານຜູ້ຊົມ. ເຊິ່ງຂໍ້ກ່າວອ້າງຫຼັກໆ ຫຼືວ່າຄຳກ່າວອ້າງຫຼັກໆ ທີ່ສະຫະລັດອາເມລິກາມັກໃຊ້ກ່າວອ້າງ ເພື່ອເຂົ້າໄປຮຸກຮານ ຫຼືວ່າໄປໂຈມຕີປະເທດອື່ນຫຼາຍທີ່ສຸດນັ້ນກໍຄື ອາເມລິກາກໍມັກຈະກ່າວອ້າງວ່າ ປະເທດນີ້ປົກຄອງດ້ວຍຜູ້ນຳຜະເດັດການ, ປະເທດນີ້ມີຜູ້ນຳທີ່ບໍ່ເຄົາລົບສິດທິມະນຸດ, ປະເທດນີ້ມີຜູ້ນຳທີ່ບໍ່ເຄົາລົບສິດທິປະຊາທິປະໄຕ, ສິດທິໃນການສະແດງອອກຂອງພົນລະເມືອງ, ປະເທດນີ້ສົ່ງເສີມກຸ່ມກໍ່ການຮ້າຍ, ສົ່ງເສີມກຸ່ມຄ້າຢາເສບຕິດ, ເປັນບ່ອນມົ້ວສຸມຂອງກຸ່ມກໍ່ການຮ້າຍຫຼາຍໆແຫ່ງ. ນອກຈາກນັ້ນ, ປະເທດນີ້ຍັງໃຫ້ການສະໜັບສະໜູນ ແລະ ເຂົາເອີ້ນວ່າໃຫ້ຄວາມຊ່ວຍເຫຼືອກຸ່ມຕິດອາວຸດກຸ່ມຕ່າງໆ. ນີ້ ອັນນັ້ນອັນໜຶ່ງ. ອັນທີສອງມາ, ບັນດາປະເທດເຫຼົ່ານີ້, ຍົກຕົວຢ່າງວ່າ ປະເທດເວເນຊູເອລາ ເປັນປະເທດທີ່ໃຫ້ການສະໜັບສະໜູນກຸ່ມຄ້າຢາເດ້, ມັນເປັນແນວນັ້ນເດ້. ນອກຈາກນັ້ນກໍຍັງລາມໄປເຖິງວ່າ ໂອ້ ປະເທດນີ້ພະຍາຍາມສະສົມອາວຸດຮ້າຍແຮງ ຫຼືວ່າພະຍາຍາມມີອາວຸດຮ້າຍແຮງໄວ້ໃນຄອບຄອງ, ພະຍາຍາມມີອາວຸດນິວເຄລຍໄວ້ໃນຄອບຄອງ ແລະ ກໍລະເມີດກົດໝາຍລະຫວ່າງປະເທດ, ລະເມີດສິດທິມະນຸດ ອີ່ຫຍັງຕ່າງໆ ປະມານນີ້ນະ. ເຂົາຈະກ່າວອ້າງໃນລັກສະນະແບບນີ້. ບໍ່ວ່າສະຫະລັດອາເມລິກາຈະພາຍໃຕ້ການນຳຂອງປະທານາທິບໍດີຄົນໃດກໍແລ້ວແຕ່, ເຂົາຈະມີຄຳເວົ້າ ຫຼືວ່າຄ້າຍໆວ່າມັນເປັນສະໂລແກນຂອງສະຫະລັດອາເມລິກາໄປເປັນທີ່ຮຽບຮ້ອຍແລ້ວທ່ານຜູ້ຊົມ. ນັບຕັ້ງແຕ່ຂ້າພະເຈົ້າຈຳຄວາມໄດ້ເດ້, ນັບຕັ້ງແຕ່ພຸ້ນແຫຼະ ອີ່ຫຍັງເກາະ ສະໄໝຈອດ ບູດ ບໍ່ ຈອດ W ບູດເນາະ, ບາຣັກ ໂອບາມາ, ອີ່ຫຍັງວ່າ ໄບເດັນເນາະ, ທຣຳ ອີ່ຫຍັງຕ່າງໆນີ້ ແມ່ນໝົດແຫຼະ. ຄຳເວົ້າ ຫຼືວ່າສະໂລແກນນັ້ນແບບດຽວກັນໝົດທ່ານຜູ້ຊົມ. ຄືສະໄໝໂອບາມານີ້ກໍວ່າ ເຂົ້າໄປປາບກຸ່ມໄອຊິສ ກຸ່ມອັລກອອິດະເນາະ, ເຫັນບໍ່ ມັນເປັນລັກສະນະເດ້ ຢູ່ໃນປະເທດຊີເຣຍ ປະເທດອີຣັກ ປະເທດລີເບຍນະ ກໍວ່າແນວນັ້ນເນາະ. ບາດນີ້ ຄັນວ່າຢູ່ໃນປະເທດຊີເຣຍນີ້ກໍເຂົ້າໄປປາບກຸ່ມໄອຊິສ, ຄັນວ່າຢູ່ໃນປະເທດເວເນຊູເອລາ ເຊິ່ງທຣຳກ່າວອ້າງມາໂດຍຕະຫຼອດວ່າ ມັນເປັນອີ່ຫຍັງ ປະທານາທິບໍດີຍຸກອີ່ຫຍັງເກາະ ມາດູໂຣ ຂອງປະເທດເວເນຊູເອລານີ້ ໃຫ້ການສະໜັບສະໜູນ ແລະ ສົ່ງເສີມກຸ່ມຄ້າຢາ, ບໍ່ເຄົາລົບສິດທິມະນຸດເນາະ, ບໍ່ເຄົາລົບສິດປະຊາທິປະໄຕ. ເຫັນບໍ່ ມັນເປັນລັກສະນະແບບຊັ້ນນະ, ອາເມລິກາຈະກ່າວອ້າງໃນລັກສະນະແບບຊີ້ເນາະ. ແລະ ກໍບໍ່ໄດ້ກ່າວວ່າ ອາເມລິກາຢາກໄດ້ຊັບພະຍາກອນທຳມະຊາດ ຫຼືວ່າອີ່ຫຍັງຕ່າງໆຂອງປະເທດເຫຼົ່ານີ້ທັງສິ້ນໃດ໋. ເຫັນບໍ່ ມັນເປັນແນວນັ້ນໃດ໋. ບັດນີ້ຫຼັງຈາກເຂົ້າໄປຍຶດຄອງ ຫຼືວ່າຮຸກຮານປະເທດເຫຼົ່ານີ້ໄດ້ແບບເບັດເສັດເດັດຂາດໄປເປັນທີ່ຮຽບຮ້ອຍແລ້ວ, ສະຫະລັດອາເມລິກາເຮັດແນວໃດບາດນີ້? ສະຫະລັດອາເມລິການີ້ກໍຈະເຂົ້າໄປບໍລິຫານຈັດການຊັບພະຍາກອນທຳມະຊາດຕ່າງໆຂອງບັນດາປະເທດເຫຼົ່ານີ້ແບບເບັດເສັດເດັດຂາດເລີຍໃດ໋. ຄືໃນຕອນທີ່ສະຫະລັດອາເມລິກາເຮັດສົງຄາມກັບປະເທດອີຣັກນັ້ນ, ທ່ານຜູ້ຊົມຮູ້ບໍ່? ອັນດັບແລກນີ້ ສະຫະລັດອາເມລິກາເຂົ້າໄປກະຊວງໃດກ່ອນ? ເຂົ້າໄປກະຊວງພະລັງງານ ແລ້ວກໍເຂົ້າໄປກະຊວງພານິດເນາະ. ເພາະວ່າອາເມລິກາຕ້ອງເຂົ້າໄປເອົາບັນຊີບໍ່ນ້ຳມັນອີ່ຫຍັງຕ່າງໆນີ້ນະ ຂ ຂອງປະເທດອີຣັກນີ້ວ່າ ອີຣັກນັ້ນມີພະລັງງານຢູ່ໃສແດ່ເນາະ. ແຕ່ຕອນເຂົ້າໄປນັ້ນ ອາເມລິກາກໍບອກວ່າ ອາເມລິກາບໍ່ໄດ້ຕ້ອງການພະລັງງານຂອງອີຣັກ, ອາເມລິກາພຽງແຕ່ເຂົ້າໄປຕ້ອງການ ອັນຫຍັງເຂົາເອີ້ນວ່າ ປົດອາວຸດທີ່ມີອານຸພາບການທຳລາຍລ້າງສູງຂອງປະເທດອີຣັກ. ເຫັນບໍ່? ມັນເປັນແນວນັ້ນເດ້. ແຕ່ວ່າໃນຄວາມເປັນຈິງແລ້ວບໍ່ແມ່ນເນາະ, ຕ້ອງການພະລັງງານນ້ຳມັນ ແລະກໍອາຍກາດທຳມະຊາດຂອງອີຣັກ. ບາດນີ້ມາຊີເຣຍນີ້ ອາເມລິກາກໍແບບດຽວກັນເນາະ, ບໍ່ໄດ້ຕ້ອງການອັນນ້ຳມັນ ແລະກໍອາຍກາດທຳມະຊາດຂອງຊີເຣຍ. ແຕ່ວ່າຫຼັງຈາກເຂົ້າໄປ ອັນເຂົາເອີ້ນວ່າໂຄ່ນລົ້ມລະບອບການປົກຄອງຂອງປະທານາທິບໍດີ ອັນບາຊາ ອາລອາຊັດ ໄປເປັນທີ່ລຽບຮ້ອຍແລ້ວ, ໂດຍສະເພາະແມ່ນອາເມລິການີ້ຈະໄປຍຶດຢູ່ທາງພາກກາງເນາະ, ຍຶດຢູ່ທາງພາກເໜືອ ເຊິ່ງມີຊາວເຄີດເປັນຊົນກຸ່ມນ້ອຍນະ ທີ່ພະຍາຍາມປະກາດໂຕເປັນເອກະລາດຈາກຊີເຣຍນັ້ນ. ເຂດນັ້ນມັນເປັນເຂດທີ່ມີຄວາມອຸດົມສົມບູນທາງດ້ານຊັບພະຍາກອນທຳມະຊາດ ແລະ ໂດຍສະເພາະແມ່ນນ້ຳມັນ ແລະ ກໍອາຍກາດທຳມະຊາດນີ້. ສະຫະລັດອາເມລິກາກໍເຂົ້າໄປຍຶດຄອງເອົາຫັ້ນ ແລ້ວກໍໄປດູດເອົານ້ຳມັນຂອງຊີເຣຍນີ້ນະ ໄປຂາຍໃຫ້ຕຸລະກີ, ຕຸລະກີກໍເອົາໄປຂາຍຕໍ່ປະເທດທີສາມ. ມັນເປັນແນວນັ້ນເດ້. ກໍລ້ວນແລ້ວແຕ່ນ້ຳມັນທັງນັ້ນ. ບ່ອນອື່ນອາເມລິກາກໍບໍ່ເຂົ້າໄປຍຶດຄອງ. ບັດນີ້ຄືລີເບຍນີ້ກໍຍຶດເງິນຄັງສຳຮອງ ແລ້ວກໍຍຶດເອົາຄຳຂອງລີເບຍ ເຫັນບໍ່? ບັດນີ້ປະເທດເວເນຊູເອລານີ້ ອາເມລິກາກໍບໍ່ໄດ້ປະກາດວ່າ ຢາກໄດ້ນ້ຳມັນແນວນັ້ນແນວນີ້ ຫຼືວ່າອາຍກາດທຳມະຊາດຂອງອັນເວເນຊູເອລາ ກໍບໍ່. ແຕ່ວ່າຫຼັງຈາກນັ້ນເນາະ, ຫຼັງຈາກອັນລັກພາໂຕປະທານາທິບໍດີອັນມາດູໂຣຂອງອັນເວເນຊູເອລາໄປເປັນທີ່ລຽບຮ້ອຍແລ້ວ, ອາເມລິກາກໍເຂົ້າໄປບໍລິຫານຈັດການບໍ່ນ້ຳມັນຂອງເວເນຊູເອລາ ເພາະວ່າເວເນຊູເອລານີ້ມີພະລັງງານນ້ຳມັນສຳຮອງນີ້ເປັນອັນດັບໜຶ່ງຂອງໂລກ ແລະ ມີປະມານຢູ່ 300,000 ຫາ 400,000 ລ້ານບາເຣວເດ້ ອັນຂອງເວເນຊູເອລານີ້ ແລະ ອັນຫຼັງຈາກນັ້ນກໍອາເມລິກາກໍເອົາບໍລິສັດອັນນ້ຳມັນຂອງອາເມລິການີ້ເຂົ້າໄປຂຸດຄົ້ນ ກໍຂາຍເງິນຂາຍນ້ຳມັນຕ່າງໆຂອງເວເນຊູເອລານີ້ແມ່ນເອົາໄວ້ຢູ່ອາເມລິກາໝົດ. ອາເມລິກາເປັນຜູ້ບໍລິຫານຈັດການ, ອາເມລິກາເປັນຜູ້ບອກວ່າເວເນຊູເອລານີ້ຊິໃຊ້ຫຍັງແດ່ເນາະ, ຄັນອາເມລິກາບໍ່ໃຫ້ໃຊ້ກໍບໍ່ໄດ້. ເຫັນບໍ່? ມັນເປັນແນວນັ້ນເດ້. ໝາຍຄວາມວ່າ ເວົ້າງ່າຍໆກໍຄືອາເມລິກາແຫຼະ ອັນເປັນຂອງອາເມລິກາໝົດເນາະ. ເຫັນບໍ່? ມັນເປັນແນວນັ້ນເດ້. ບັດນີ້ສຳລັບອີຣັກ ອີຣານເນາະ ກໍແບບດຽວກັນກັບນ້ຳມັນຫັ້ນແຫຼະ. ອີຣານນີ້ອາເມລິກາກໍຕ້ອງການນ້ຳມັນ ເພາະວ່າອີຣານນີ້ກໍມີນ້ຳມັນສຳຮອງເປັນອັນດັບສີ່ຂອງໂລກເນາະ, ອັນດັບສາມ ອັນດັບສີ່ນະ ອີຣານນີ້ ມັນຈັກເປັນແນວໃດເນາະ, ບາງບ່ອນກໍວ່າອັນດັບສາມ ບາງບ່ອນກໍວ່າອັນດັບສີ່ ແຕ່ວ່າອາຍກາດທຳມະຊາດນີ້ ອີຣານເປັນອັນດັບ 10 ເນາະ, ມີອາຍກາດທຳມະຊາດສຳຮອງເປັນອັນດັບ 10 ຂອງໂລກ. ເຫັນບໍ່? ມັນເປັນແນວນັ້ນ. ອາເມລິກາກໍຕ້ອງການພະລັງງານເຫຼົ່ານີ້. ເຫັນບໍ່? ມັນເປັນແນວນັ້ນເດ້. ເພາະສະນັ້ນ ອາເມລິກາຈຶ່ງພະຍາຍາມເຮັດທຸກສິ່ງທຸກຢ່າງ, ລົງທຶນທຸກສິ່ງທຸກຢ່າງເນາະ, ຖືວ່າລົງທຶນຫຼາຍພັນລ້ານໂດລາໄປແລ້ວເນາະ, ແຕ່ວ່າຍັງບໍ່ທັນສາມາດຍຶດຄອງປະເທດອັນອີຣານໄດ້. ຖ້າຫາກວ່າອາເມລິກາບໍ່ສາມາດຍຶດຄອງປະເທດອີຣານໄດ້ນີ້ ອາເມລິກາຫຼຸບທຶນເດ້, ເພາະວ່າໄດ້ທຸ່ມເທເງິນທຶນໄປເປັນຈຳນວນມະຫາສານແລ້ວເດ້. 20-30 ພັນລ້ານໂດລາແລ້ວເດ້ ຕາມທີ່ຂ້າພະເຈົ້າໄດ້ເຫັນໜ້າສື່ນັ້ນ. ອັນນັ້ນຍັງບໍ່ທັນນັບຄວາມເສຍຫາຍເກີດຂຶ້ນຈາກອັນຫຍັງ ອາວຸດຍຸດໂທປະກອນ ແລ້ວກໍກຳລັງພົນຕ່າງໆ ຍັງເດ້ ຍັງບໍ່ໄດ້ນັບຕົວນັ້ນ, ກໍຖືວ່າເສຍຫາຍໜັກໜ່ວງແລ້ວ. ບັດນີ້ຫຼັງຈາກອັນໂຈມຕີປະເທດອີຣານຍັງບໍ່ທັນໄດ້, ອາເມລິການີ້ກໍເລີ່ມຖອດໃຈແລ້ວ. ເພາະວ່າອີຣານນີ້ນະ ອີຣານນີ້ມັນແຕກຕ່າງຈາກເວເນຊູເອລາເດ້. ເວເນຊູເອລານີ້ ຂ້າພະເຈົ້າເຊື່ອແນ່ວ່າ ຖ້າວ່າກອງທະຫານຂອງສະຫະລັດອາເມລິກາເຂົ້າມາບຸກໂຈມຕີເວເນຊູເອລາ ແລະ ບໍ່ໄດ້ຮັບຄວາມຊ່ວຍເຫຼືອຈາກເວເນຊູເອລາ ໂດຍສະເພາະແມ່ນພວກຂາຍຊາດ ພວກກະບົດຫັ້ນນະ ເຮັດບໍ່ໄດ້ຢ່າງແນ່ນອນທ່ານຜູ້ຊົມ. ເພາະວ່າກອງທັບຂອງເວເນຊູເອລານັ້ນ ເວົ້າງ່າຍໃຈບໍ່ສູ້ເນາະ, ບໍ່ຄືອີຣານເດ້. ອີຣານນີ້ສູ້ ເຫັນບໍ່? ຄັນສູ້ກິນບໍ່ລົງ ເຫັນບໍ່? ມັນເປັນແນວນັ້ນ. ແລະ ທັງໝົດທັງມວນນະ ທີ່ສະຫະລັດອາເມລິກາເຂົ້າໄປປຸ້ນປະເທດນັ້ນ ເຂົ້າໄປປະເທດນີ້ ເຂົ້າໄປຮຸກຮານປະເທດນັ້ນປະເທດນີ້ ທັງໝົດທັງມວນແມ່ນຕ້ອງການພະລັງງານທ່ານຜູ້ຊົມ. ແລະ ເປັນຫຍັງບາດນີ້ສະຫະລັດອາເມລິກາຈຶ່ງຕ້ອງການພະລັງງານນ້ຳມັນ ອາຍກາດທຳມະຊາດ? ເປັນຫຍັງ? ມັນມີຄຳສຸພາສິດ ຫຼືວ່າຄຳເວົ້າຄຳໜຶ່ງຂອງນັກເສດຖະສາດກໍດີເນາະ ຂອງອັນນັກບູຮານນະຄະດີ ອີ່ຫຍັງຕ່າງໆກໍດີເນາະ ເຂົາບອກວ່າ ຖ້າວ່າປະເທດໃດ ຫຼືວ່າບຸກຄົນໃດຕ້ອງການຄອບຄອງອຳນາດ ຕ້ອງການມີອຳນາດຫັ້ນນະເນາະ ຕ້ອງຄອບຄອງສາມສິ່ງນີ້ໃຫ້ໄດ້ ຄືອາຫານ, ພະລັງງານ ແລະກໍເງິນຕາ. ເຫັນບໍ່? ອາເມລິການີ້ກໍໜ້າຈະມີອາຫານ, ພະລັງງານນີ້ອາເມລິການີ້ກໍໃກ້ຢາກໝົດແລ້ວເນາະ. ເພາະສະນັ້ນອາເມລິກາພະຍາຍາມໄປກວດເອົາພະລັງງານທີ່ມີຢູ່ໃນຂອບເຂດທົ່ວໂລກນີ້ມາຢູ່ໃນກຳມືຂອງຕົນເອງໃຫ້ໄດ້. ເຫັນບໍ່? ນອກຈາກນັ້ນອາເມລິກາກໍມີເງິນຕາຢູ່ແລ້ວເນາະ. ອາເມລິກາຂາດສິ່ງດຽວ ພະລັງງານ. ພະລັງງານນີ້ອາເມລິກາມັນໃກ້ຊິເບິດແລ້ວເດ້. ເພາະສະນັ້ນຕ້ອງໄປກອບໂກຍເອົາພະລັງງານຂອງປະເທດອື່ນມາເປັນຂອງຕົວເອງໃຫ້ໄດ້. ບໍ່ວ່າຈະໃຊ້ວິທີໃດກໍຕາມ ອາເມລິກາຈະເຮັດເນາະ. ເຫັນບໍ່? ມັນຈະເປັນແນວນັ້ນເດ້. ຖ້າວ່າອາເມລິກາກຳອາຫານ ກຳພະລັງງານ ແລ້ວກໍເງິນຕາໄດ້ແລ້ວນີ້ ທຸກສິ່ງທຸກຢ່າງນີ້ມັນຈະຂຶ້ນກັບອາເມລິກາເດ້. ເພາະວ່າຢ່າລືມວ່າ ອັນການຂັບເຄື່ອນເສດຖະກິດຂອງໂລກນີ້ນະ ມັນຂັບເຄື່ອນດ້ວຍພະລັງງານເດ້. ອັນນີ້ເຫັນບໍ່? ເຫັນບໍ່ທ່ານຜູ້ຊົມ? ຖ້າຫາກວ່າພະລັງງານມັນລາຄາຖີບໂຕສູງຂຶ້ນນີ້ ມັນກໍຈະສົ່ງຜົນກະທົບຕໍ່ອັນຕ່ອງໂສ້ອຸປາທານໄປທັນທີນະ ເຮັດໃຫ້ ເຂົ້າຂອງເງິນທອງອາຫານຕ່າງໆນີ້ແພງເດ້ ຖີບໂຕສູງຂຶ້ນເປັນເງົາຕາມໂຕເດ້. ຖ້າຫາກວ່າອາເມລິກາຄວບຄຸມພະລັງງານ ໂດຍສະເພາະແມ່ນນ້ຳມັນກັບອາຍກາດທຳມະຊາດໄດ້ ຈີນກໍຖືກທ່າຮັບເນາະ ຈີນກໍຖືກທ່າຮັບ ຮັບຜົນກະທົບໄປຕາມໆກັນ ເພາະວ່າຈີນກໍຕ້ອງນຳເຂົ້າພະລັງງານເດ້ ເຫັນບໍ່ ມັນເປັນນັ້ນ. ເພາະສະນັ້ນ ອາເມລິກາກໍຢາກບີບປະເທດທີ່ເປັນປໍລະປັກກັບອາເມລິການີ້ ໂດຍການຂາຍພະລັງງານທີ່ບໍ່ຍຸຕິທຳ ອາດຈະຂາຍລາຄາແພງໃຫ້ ບໍ່ຊື້ກໍບໍ່ຂາຍ ຍົກຕົວຢ່າງໄປຊີ້ນະ ເຫັນບໍ່ ມັນເປັນແນວນັ້ນເດ້. ນອກຈາກສາມຢ່າງທີ່ຂ້າພະເຈົ້າເວົ້າມານັ້ນ ມັນກໍຍັງມີເທັກໂນໂລຊີ ທ່ານຜູ້ຊົມ. ໃນຍຸກປັດຈຸບັນນີ້ ເຖິງແມ່ນວ່າຈະມີອາຫານ ມີພະລັງງານ ມີເງິນຕາແລ້ວກໍຈິງເນາະ ແຕ່ວ່າການເຮັດສົງຄາມໃນປັດຈຸບັນນີ້ຕ້ອງອາໄສເທັກໂນໂລຊີເດ້ເນາະ. ຄັນວ່າໃຜມີຄວາມໄວ ມີເທັກໂນໂລຊີທີ່ເໜືອກວ່ານີ້ ກໍສາມາດເອົາຊະນະສັດຕູໄດ້ແບບງ່າຍດາຍເຊັ່ນດຽວກັນໄດ໋. ອັນນັ້ນຄືເປັນຫຍັງອາເມລິກາຈຶ່ງຕ້ອງອອກໄປເຮັດສົງຄາມຢູ່ນອກປະເທດ ແລະກໍມັນກະເປັນການເປີດເຜີຍທາດແທ້ຂອງສະຫະລັດອາເມລິກາວ່າ ອາເມລິການັ້ນແທ້ຈິງແລ້ວບໍ່ໄດ້ເຂົ້າໄປປົກປ້ອງປະຊາທິປະໄຕ, ບໍ່ໄດ້ເຂົ້າໄປເພື່ອປັບປຸງປົວແປງຊີວິດການເປັນຢູ່ຂອງພົນລະເມືອງໃນປະເທດນັ້ນໆ ໃຫ້ມີຊີວິດການເປັນຢູ່ທີ່ດີຂຶ້ນແຕ່ຢ່າງໃດເດ້ທ່ານຜູ້ຊົມ. ແຕ່ອາເມລິກາເຮັດທຸກສິ່ງທຸກຢ່າງເພື່ອອາເມລິກາເອງ, ເພື່ອກອບໂກຍເອົາຊັບພະຍາກອນທຳມະຊາດຂອງປະເທດເຫຼົ່ານັ້ນ ໄປຮັບໃຊ້ໃຫ້ແກ່ການພັດທະນາເສດຖະກິດສັງຄົມຂອງສະຫະລັດອາເມລິກາເອງ ທ່ານຜູ້ຊົມ. ດັ່ງທີ່ໂດນັລ ທຣຳ ໄດ້ອອກມາປະກາດວ່າ ເວເນຊູເອລາ, ຊັບພະຍາກອນຂອງເວເນຊູເອລາຕ່າງໆນັ້ນເປັນຂອງອາເມລິກາໝົດແລ້ວ, ຕໍ່ໄປນີ້ຂອງອີຣານກໍຈະເປັນຂອງອາເມລິກາເຊັ່ນດຽວກັນ. ເຫັນບໍ່? ມັນເປີດເຜີຍທາດແທ້ຢ່າງຊັດເຈນ ທ່ານຜູ້ຊົມ. ເພາະສະນັ້ນ ຖ້າວ່າໃຜຍັງເຊື່ອວ່າສະຫະລັດອາເມລິກາເຂົ້າໄປແລ້ວ ຈະເຮັດໃຫ້ຊີວິດການເປັນຢູ່ຂອງພົນລະເມືອງ ຂອງປະຊາຊົນໃນປະເທດຂອງຕົນເອງດີຂຶ້ນນັ້ນ ເຊົາຄິດຊະທ່ານຜູ້ຊົມ, ບໍ່ດີຂຶ້ນຢ່າງແນ່ນອນທ່ານຜູ້ຊົມ. ມີຕັ້ງແຕ່ຈະຕ່ຳລົງ ຕ່ຳລົງ ເພາະວ່າເປົ້າໝາຍແທ້ໆບໍ່ແມ່ນເຂົ້າໄປເພື່ອເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນໃນປະເທດຂອງພວກເຈົ້າຫັ້ນນະ ດີຂຶ້ນແຕ່ຢ່າງໃດ, ແຕ່ວ່າເຂົາຊິເຂົ້າໄປກອບໂກຍເອົາຊັບພະຍາກອນທຳມະຊາດຂອງປະເທດເຈົ້ານະ ໄປຮັບໃຊ້ໃຫ້ແກ່ນາຍທຶນ ໃຫ້ແກ່ປະເທດຂອງເຂົານະຫຼາຍກວ່າເນາະ. ເຫັນບໍ່? ປະເທດລີເບຍ, ປະເທດຊີເຣຍ, ປະເທດອີຣັກ, ປະເທດເລບານອນ ແລະກໍປາເລສໄຕນ໌ນີ້ ມັນເປັນແນວໃດ? ພວກນີ້ລ້ວນແລ້ວແຕ່ຫຼົງເຊື່ອກົນອຸບາຍຂອງສະຫະລັດອາເມລິກາທັງນັ້ນເດ້ ແລະສຸດທ້າຍແລ້ວມັນກໍເປັນພາບທີ່ປາກົດດັ່ງທີ່ພວກເຮົາເຫັນໃນລັກສະນະແບບຊີ້ແຫຼະທ່ານຜູ້ຊົມ, ເລະແບບບໍ່ມີບ່ອນຕິ, ແບບບໍ່ມີບ່ອນດີທ່ານຜູ້ຊົມ. ສະບາຍດີ.